ອ້ ອັນນີ້ມາແຕ່ທາງໃດອັນນີ້ນະ? ສະຫວັນນະເຂດ. ສະຫວັນນະເຂດເນາະ. ອັນນີ້ເປັນຈັ່ງໃດ ມາຈັ່ງໃດ ອັນນີ້ມາຮອດມາເຖິງນີ້? ໂອ້ຍ ໄດ້ຍິນຂ່າວແລ້ວ. ໂອ້ ກໍເລີຍຢາກມາ. ໂດຍ. ໂອ້ ມື້ນີ້ກໍເລີຍມາໂມທະນາ ໄອ້ກະໂລ. ອໍ ພໍດີພະອາຈານກຳລັງໄອ້ປູກະໂລກະເບື້ອງຢູ່ສາລາ. ອັນນີ້ຂອງແມ່ອອກອ້ອຍນີ້ໜຶ່ງແກັດ. ອັນນີ້ແມ່ອອກປຸ້ຍອີກໜຶ່ງແກັດ ແກັດລະ 200,000 ກີບ. ອັນນີ້ຂອງແມ່ອອກພອນປະເສີດ ອັນນີ້ 10 ແກັດ. ໂອ້ ສະແດງວ່າມີໂຊກມີລາບນຳເຂົາຕິນີ້. ແມ່ນ. ໂອ້ ມີໂຊກບໍ່? ໄດ້ເທົ່າໃດເຈົ້າ? ໄດ້ຫຼາຍເຕີບຢູ່ເນາະ. ເຈົ້າຢ່າບອກໃຜເດີ ດຽວອ້າຍນ້ອງຊິມາຫຼາຍ. ຕອນນີ້ກະເລີ່ມງາມຂຶ້ນຕາມລຳດັບເນາະ. ນີ້ແຫຼະ ໄດ້ພັດທະນາ ໄດ້ສ້າງໄດ້ສາວັດວາ ສາລົງສາລາ ບ່ອນສວດມົນຖືສິນປະຕິບັດທຳ ບ່ອນສັນຄອກສັນເຂົ້າ ໄຫວ້ພະທຳບຸນ. ນາຍຊ່າງເພິ່ນກະເລັ່ງມືໃຫ້ເຮັດວຽກເຕັມທີ່ເນາະ. ຂອບມົກຂອບໃຈຄະນະສາຍບຸນສາຍຍາດຕິທຳ ໄດ້ຊ່ວຍພະອາຈານຕາມກຳລັງຊັບກຳລັງສັດທາ. ບາງຄົນກະໄປບໍ່ຮອດຈອດບໍ່ເຖິງ ມາບໍ່ໄດ້ ກະມາຮັບໂອນມາເນາະ ກະໂອນມາຕາມກຳລັງຊັບນັ້ນແຫຼະ ພໍກິນພໍທານ. ນີ້ ໂອ້ ປູເອົາລະງາມຂະໜາດບາດນີ້ນະ. ທຳຄວາມສະອົງສະອາດງ່າຍແລ້ວບາດນີ້ ສະອາດຫູສະອາດຕາ. ອັນນີ້ຍັງໄດ້ໃຊ້ອີກຫຼາຍແຜ່ນນະ ເພື່ອຟົດລົງ ເພື່ອອອກຕົນຍາດໂຍມທີ່ມີຈິດສັດທາເຫັນແລ້ວຢາກກິນຢາກທານ ຢາກເປັນເຈົ້າພາບກະບອກກະເບື້ອງກະລົງກະໂລ້ເນາະ. ນີ້ກະແກັດໜຶ່ງ ຫຼືວ່າກ່ອງໜຶ່ງກະປະມານ 200,000 ກີບ. ຍັງໄດ້ໃຊ້ປະມານຫຼາຍຮ້ອຍກ່ອງຢູ່ເນາະ. ອ້າວ ສາທຸ ສາທຸເດີ ໃຫ້ເຫັນນຳກັນ ອະນຸໂມທະນາບຸນເດີ ສາທຸ.